ພົບກັບຢູຟາແຊມປຽນລີກ 2016 ເນາະ ລະຫວ່າງນັດຊິງ ບາເຊໂລນາກັບແມນເຊສເຕີຢູໄນເຕັດ ວ່າໃຜຈະຄອງຄວາມຍິ່ງໃຫຍ່ໃນເວີຊັນ 2016. ທັງສອງທີມລົງສະໜາມໄປແລ້ວເນາະ ທັກທາຍ. ແຟນບາດຄວາມຈຸມື້ນີ້ຢູ່ທີ່ຊານຊີໂຣ ສະໜາມເອຊີມິລານເນາະ ຄວາມຈຸທີ່ 73,000. ເປັນນັດຊິງທີ່ມີຜູ້ຊົມເຂົ້າຊົມຈຳນວນຫຼາຍເນາະ. ແມນຢູກໍປະກອບດ້ວຍນັກເຕະຫຼັກຢ່າງ ເວລູນີ ວາເລັນເຊຍເນາະ. ບາເຊໂລນາກໍປະກອບດ້ວຍເມສຊີ ເນມາ ໂຊເຣສ. Van Persie tasked with leading the line. Neymar, Luis Suarez tasked with scoring goals. ທັງສອງທີມເລີ່ມເຄຍບານ ການຕັດບານໄດ້ຂອງໄມເຄິນ ຄາຣິກ ຄາຣິກຍິງອອກໄປ ໂອ້ໂຫຍ. ກໍເປັນໂອກາດຂອງແມນຢູກ່ອນເນາະ ຈາກໄມເຄິນ ຄາຣິກຍິງອອກໄປ ຂ້າມຄານວູດບິດ ມາທີ່ເວລູນີ ໂອ້ ສັບດ້ວຍໄສ້ກ້ອຍອອກໄປອີກເນາະ. ມາທີ່ບານຂອງບາເຊໂລນາ ຈາກເນມາ ເນມາໄດ້ບານ ໂອ້ຍ ສັບດ້ວຍຂວາອອກໄປອີກ. ທັງສອງທີມປ່ຽນກັນເປັນຝ່າຍບຸກເນາະ. ນີ້ ເນມາໄດ້ບານ ຍິງສຽວ ໂອ້ ເກືອບໄປແມນຢູ ບາເຊໂລນາກໍເກືອບໄດ້ປະຕູໄປເນາະ. ໝົດເວລາທັງສອງທີມ ຕ້ອງໄປຕໍ່ກັນທີ່ໝົດເວລາເອັກສຕຣາທາມ ຕໍ່ພິເສດກໍສະເໝີ. ມາຕໍ່ກັນທີ່ລູກໂທດ ບານປາຊີ ແມນຢູ ວ່າໃຜຈະເປັນແຊ້ມເນາະ ຕັດສິນກັນທີ່ແມນຢູຂອງຂ້າພະເຈົ້າ. ໂອ້ໂຫ ມາຮອດປານນີ້ມັນຕ້ອງແຊ້ມເດ້ ມັນຕ້ອງແຊ້ມ ສະມອລລິງ ສັບເຂົ້າໄປ ໂອ້ຍ ແມນຢູ ໂອ້ຍ ບາເຊໂລນາເອີຍ ແມນຢູເອີຍ ຫຼິ້ນເອົາເປັນເອົາຕາຍ ເຂົ້າມາຊິງປານນີ້ ມັນຕ້ອງແຊ້ມເທົ່ານັ້ນ ແຊ້ມ ລາຊາຢູໂຣບ ລາຊາຢູໂຣບ ສະໄໝ ສະຫຼັກຊື່ລົງໄປເລີຍ ແຊ້ມ. ຂໍຂອບໃຈທີ່ຕິດຕາມ ບາຍບາຍ.